ສະບາຍດີສຸເຈົ້າ, ມື້ນີ້ອີຫຼ້າຫົວແກ້ວຫົວແຫວນຊິພາມາເຮັດໝົກໄຂ່ຫີນ. ໄຂ່ມັນຈະມາເປັນໄຂ່ແຫ້ງແບບນີ້ ເປັນແຜ່ນຈັ່ງຊີ້ ແລ້ວກໍແຊ່ນ້ຳ. ສ່ວນປະສົມກໍຈະມີປະມານນີ້ ຜັກຫອມ ໝາກເຜັດ ແລ້ວກໍຍານາງ. ຍານາງນີ້ໄດ້ແບບເປັນນ້ຳມາ ໄປຫາແລ້ວໄດ້ແບບນີ້ມາ. ເຂົ້າເບືອມື້ນີ້ຊິໃສ່ໝາກແຂ່ນນຳ ໄປເບິ່ງກັນເລີຍ. ກ່ອນອື່ນບົດມັນເອົາໄຂ່ມາແຊ່ນ້ຳ ແຊ່ນ້ຳລ້າງ ແລ້ວກະມາທັບ ທັບແລ້ວກະລ້າງອີກຫຼາຍໆເທື່ອເລີຍແຫຼະ ລ້າງຈົນມັນສະອາດເນາະ. ທັບເພື່ອໃຫ້ວ່າອັນຫີນໃຫ້ຂີ້ເຫຍື້ອມັນອອກຫັ້ນນະ. ເປັນໄຂ່ເດ້ ບໍ່ແມ່ນເທົາ. ບໍ່ແນ່ໃຈວ່າຢູ່ປະເທດໄທເຮົາມີບໍ່ ສາຫຼ່າຍນ້ຳຈືດຂອງປະເທດລາວ. ເຮົາຊັກຈົນນ້ຳໃສແບບນີ້ນະ ເບິ່ງຈົນແນ່ໃຈວ່າມັນບໍ່ມີຂີ້ເຫຍື້ອແລ້ວ ກໍຈະເອົາມາປັ່ນ ປັ່ນແໜ້ນໆ. ຍິນດີເປັນໄຂ່ນ້ຳບາກ ເປັນໄຂ່ວັນເກີດຂອງວັນເອງເລີຍ. ຖ້ານ້ຳບໍ່ສະອາດມັນຈະບໍ່ອອກໄດ໋ໄຂ່ນີ້. ເມື່ອກີ້ເວົ້າຜິດເນາະ ວ່າແມ່ນໄຂ່ຫີນ ອັນນີ້ບໍ່ແມ່ນ ທີ່ຈິງບໍ່ແມ່ນໄຂ່ຫີນເດ້ ເປັນໄຂ່ໜຽວ. ເບິ່ງແມ່ນໜຽວໆ ທຸກຄົນ ໄດ້ຟັກປານໃດ ເພາະວ່າມັນຂ້ອນຂ້າງໜຽວ. ເບິ່ງ ຈີກຈົນຈະບໍ່ອອກ. ປັ່ນແໜ້ນໆ ເພາະວ່າເຮົາຊິເອົາແຕ່ນ້ຳຍານາງໃສ່. ບັດນີ້ຊິມາຍໍຍານາງຕໍ່ເລີຍ. ຍານາງກະທັບເປັນຍານາງເບີນະ ມັນແຮ່ງຊິແຊບເຂັ້ມຂຸ້ນດີ. ມັນຍັງຊິໃສ່ຫຼາຍ ຊິອອກກ່ອນ ອອກແລ້ວຈັ່ງຊິໄປໝົກ. ເບືອນີ້ເຮົາຊິຕຳ ຕຳເຂົ້າເບືອຊິເອົານ້ຳໃສ່. ຫອມມື້ນີ້ຊິໃສ່ຫຼາຍເດ້ເນາະ ມີຜັກຊີ ພາສາໄທເອີ້ນອີ່ຫຍັງເກາະ ເອີ້ນຜັກຊີລາວບໍ? ເອົາຜັກຊີ ແລ້ວກໍຫອມບົວໃບ ທີ່ຈິງເອົາຫອມບົວແຫ້ງໃສ່ກໍໄດ້ໃດ໋ ແຕ່ວ່າມື້ນີ້ຫາບໍ່ໄດ້. ແປ້ງນົວ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ເກືອ ຊອສ ອັນຂາວໆນີ້ມັນໝາກແຂ່ນເດີ ໝາກແຂ່ນເຮົາຕຳໄວ້ແລ້ວ ດຽວຂຶ້ນຮູບໃຫ້ເບິ່ງ ຢູ່ຫົວໝາກແຂ່ນເປັນແນວໃດ. ອັນນີ້ກໍຄືເຮົາຂົ້ວແລ້ວຕຳ ກິ່ນມັນແບບຫອມໆນະ ຢູ່ແຖວພາກເໜືອມີ ແຕ່ວ່າບໍ່ແນ່ໃຈວ່າຢູ່ປະເທດໄທມີບໍ່. ບ້ານທຸກຄົນເອີ້ນວ່າອີ່ຫຍັງແດ່ ຈະກິນຫອມໆ ບາງຄົນກໍບໍ່ມັກ ເຂົາຊິວ່າຂີ້ ເປັນສາວລາວເໜືອມັກໝາກແຂ່ນ. ອັນນີ້ໃສ່ໝົກໄຂ່ ໂອ້ ບ້ານທຸກຄົນເອົາຫຍັງໃສ່ແດ່ມັນຈຶ່ງແຊບ ໝົກໄຂ່ຈັ່ງຊີ້ ເຂົາກໍໃສ່ໄດ້ ລາບກ້ອຍ. ເຄີຍໄດ້ຍິນບໍ່ເພງ ລາບຊຳເໜືອ ແຊບຫຼາຍເຫຼືອ ທ່ານຖິ່ນໝາກແຂ່ນ. What? ແທນ ແທນ ຕອນນີ້ກໍສຸກເປັນທີ່ຮຽບຮ້ອຍແລ້ວ. ມາຊີມເບິ່ງ.